ໄທແລ້ວ. ໄປເຮັດຫຍັງ? ໄປຮຽນ. ໄປຮຽນຢູ່ປະເທດໄທແລ້ວ. ດິງດິງກໍຢາກໄປນຳ. ກາບທັກທາຍສະບາຍດີ. ຄລິບນີ້ມາພົບພໍ້ກັບດິງດິງ ແລະ ຄູອໍ ມາກິນເຂົ້າກັບນ້າລະນາ ແມ່ນາງ ນີ້ແມ່ນາງ ແມ່ນາງຊິໄປຮຽນແລ້ວ ແມ່ນາງຊິໄປຢູ່ໄທແລ້ວ ບໍ່ຢູ່ລາວແລ້ວ. ມານາງຈະປິດນັ້ນແຫຼະ ມານາງຈະປິດ ກຽມຢາຊາຣາ ແລ້ວກໍກິນກັບຢາຫ້າມຮາກ. ປາດໂທ້ ລູກຫຼານສະໝຸນໄພ ນຳກົ້ນໄປໆມາໆ. ນີ້ສອງເຖົ້າຄິດຮອດ ມື້ໜ້າສອງເຖົ້ານີ້ເມືອຢາມ ຢ່າລືມໃສ່ບິກິນີ ຊື້ບິກິນີໄວ້ເດີ ຈະພາສອງເຖົ້າໄປຫຼິ້ນທະເລ. ເຖົ້ານີ້ມີພາສະປອດແລ້ວ ຍັງເຖົ້ານັ້ນຍັງບໍ່ມີ. ຄຸນຍາຍຈັນຍັງໄມ່ມີພາສະປອດ. ໄປພູດໄທ ມື້ນີ້ FC ຊ່ວຍ ໂອ້ຍ ບໍ່ລົງເມືອກະ ຮຽນໄປເຖິງ ຄຸນແມ່ ຂາຍເປັດໝົດຈັກໂຕ ຂາຍໄກ່ໝົດຈັກໂຕ ສົ່ງລູກສາວໄປຮຽນຢູ່ໄທ? ເປັດສອງໂຕ ໄກ່ຫ້າໂຕ. ເປັດສອງໂຕ ໄກ່ຫ້າໂຕ. ລູກສາວຫຼ້າຊິໄປຮຽນຢູ່ໄທແລ້ວ ດີໃຈບໍ່ນາງ? ດີໃຈ. ດີໃຈສຸດໆເລີຍ ທີ່ຈະໄດ້ໄປຮຽນຢູ່ຝັ່ງໄທເນາະ. ຝາກເນື້ອຝາກຕົວແດ່ເນາະ ເຫັນກໍຢ່າລືມທັກທາຍນາງແດ່. ຝາກອີ່ຕົນສາວລາວຄົນນີ້ແດ່ເດີ. ໃຫ້ມີໂຊກມີລາບແດ່ເນີ ໃຫ້ມີໂຊກມີລາບແດ່ເນີ. ໃຫ້ລ່ຳໃຫ້ລວຍ. ນ້ອງແນະນຳເຈ້ເດ້. ອ້າວ ກະຕັກຕິ ເອົາໃຫ້ແມ່ນາງ ໄວໆໆໆ ສອງມື ສອງມື. ນ້ຳມົນ. ຄູອໍກໍບໍ່ມີເງິນຫຼາຍໃຫ້ເນາະ ໃຫ້ຄ່າລົດກໍບໍ່ຮອດ ບໍ່ພໍຊ້ຳ ເງິນຍັງເຫຼືອແຕ່ 500 ບາດໃຫ້. ນີ້ ກະຈຸເດີ ກະຈຸເອັດ ນາງນັ້ນເປັນນຳໂລ ຕ້ອງໄປອະໄລຢູ່ຕົວ ນາງເລີນເດ້. ເອົາໄອ້ເມກ ໄອ້ບອນ ເດີ ປະເດ ກະຈຸຍ ນ້ອງເທົ່າລະ. ເອີ ຢາກກະເລີ່ມຢາກແກກ ມືຈະແກກ ມືຈະແກກ. ກອດແດ່ ກອດແດ່ ຊິເມືອປະແລ້ວເດີ. ອ້າວ ນ້ອງມອນຕາບໍ່ກອດຕິ? ນ້ອງມອນຕາຫຍັງ? ລາວຮຽນໜັງສື ຮຽນໜັງສືເກັ່ງໆເດີ ຕັ້ງໃຈຮຽນເດີ ໃຫ້ເກັ່ງໆເດີ ນາ ແມ່ນາງເດີ ລາວເຈົ້ານີ້. ເດີ ແກກ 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 ເອົາປູກກັນເດີ ເດີ ຈຳ ໄປຍັງເລີຍປູກ ຣັກໄໝ. ໄປຊື້ໂທລະສັບກ່ອນ. ເດີ ວ່ານ້ອງແກກວ່າ ແກກເອັດ ເດີ ວ່ານ້ອງແກກ. ດຽວຈະໄປສົ່ງ ໄປສົ່ງນ້ອງເຈົ້າ ໄປເຄື່ອງ ຍົກ. ນ້ອງເປັນລູກສາວຫຼ້າ ຊິໄປທຳງານເມືອງກຸງ. ສາວບ້ານນອກເຂົ້າກຸງ ສາວບ້ານນອກເຂົ້າກຸງນະເດີ. ເອົ້າ ມອງໆ ຈັບອັນນີ້. ໜຶ່ງແລ່ນນີ້ ທະເລໂຊກເລີ. ຢ່າລາເລີຍ ຕິກີ້ເອົາຢອດປາລາວມື. ປາ ຕົວຜູ້ມາສົ່ງ. ພຸ້ນ ລູກຫຼານເຕັມບ້ານ ເຕັມເມືອງ. ລູກເຕັມບ້ານ ຫຼານເຕັມເມືອງ ອັນນີ້ແຫຼະມີຂອງແທ້ພຸ້ນ. ຈະໃຫ້ຢູ່ ໂອ້ ມາລຳເຕະໄດ້ໃຈແບບໃຈງອດ ໂອ້ຍ ທ່ຽວມາໄວໆ ຊິໄປທ່າ. ໂອເຄ. ດຽວເຮົາຈະໄປທ່ຽວໄທກັນ. ມາດູໄອ້ ສະໄທເຮົາໄປເລີຍ. ໂອ້ຍ ເຈົ້າແວດແຄບບໍ່ລະແວດ ໂອ້ຍ ເຈົ້າແວດໃນຫົວ. ມິດແຊມ ເອົາເຮັດຫຍັງມິດແຊມ? ເດີນທາງຕະຫຼອດປອດໄພ. ຊິພາ ບາຍ ສາວນາງໄປທ່ຽວເມືອງໄທກ່ອນ. ເມື່ອ ເພິ່ນບໍ່ໄດ້ຈ້າ. ອ້າຍເມື່ອ ເພິ່ນລັກອີກແລ້ວ ເຫັນໂທໄປໄວໝົດ. ບາຍ ເດີ ບາຍ ບາຍ ຄົນລະຄັນ. ດຽວໃຫ້ນາງເມືອກ່ອນ. ເອີ ນາງລົງໄໝ. ຄົນດຽວ ຊິພາກັນໄປຫຼົງທາງຢູ່ເມືອງໄທ. ນາງໄປກ່ອນ. ບາຍບາຍແດ່. ລິງລິງ ຄິດຮອດມານາງບໍ່? ເອົາເລີຍ ດຸກດິກ ມີໝາຢູ່ຫັ້ນຜູ້ອໍ. ດຸກດິກ ຄິດຮອດມານາງບໍ່? ຮູ້ສຶກແນວໃດ? ຢາກໄປນຳມານາງບໍ່? ຢາກໄປ. ມານາງໄປຫຍັງ ຮູ້ບໍ່? ໄປທ່ຽວໄທ. ໄປທ່ຽວໄທ. ມານາງໄປຮຽນໜັງສືຢູ່ຝັ່ງໄທແລ້ວເດີ. ດຽວລິງລິງກໍຈະໄປນຳ. ລິງລິງໄປບໍ່? ຮອດມານາງ ມານາງໄປຮຽນຢູ່ໄທແລ້ວ. ຕອນໃດມານາງຊິກັບບ້ານ? ມານາງໄປຮຽນຢູ່ໄທ ໄປຢູ່ໄທເລີຍ. ຢູ່ເປັນປີ. ຢູ່ເປັນປີ. ແຕ່ວ່າມື້ນີ້ມານາງ ມື້ນີ້ນ້ອງສາວໄປເຮັດ ໄປເອົາໃບວີຊາຢູ່ວຽງ ກໍເລີຍໃຫ້ນາງໄປກ່ອນ. ດຽວຄ່ອຍໄປເຈີກັນຢູ່ຝັ່ງໄທ. ນາງ ນີ້ ໄປຈະເອົາເມືອໄປໄທ. ໄປຫາແມ່ນາງ. ໂອ ໄປຢູ່ນຳມານາງ. ໂອ ມານາງຍັງບໍ່ຮູ້ບ່ອນ. ຈຶ່ງໄດ້ຖາມວ່າ ແມ່ ປ້າອໍຈະໄປເຮັດຫຍັງຢູ່ຝັ່ງໄທ? ປ້າອໍຈະໄປຢູ່ນຳມານາງ ໄປຢູ່ນຳແມ່ນາງ ພາແມ່ນາງທ່ຽວຕອນແມ່ນາງວ່າງ. ແມ່ນາງຍັງບໍ່ຄຸ້ນເຄີຍກັບເມືອງໄທ. ດຽວຈະຢູ່ນຳແມ່ນາງ ແລ້ວກໍສອນພາສາໄທໃຫ້ມານາງແດ່. ມານາງຍັງຮຽນພາສາໄທຍັງບໍ່ໄດ້ຫຼາຍ. ລິງລິງ ຖ້າຢາກໄປກໍຮຽນພາສາໄທໃຫ້ມັນເກັ່ງໆ ພຸ້ນແຫຼະ. ໂດຍ. ຄິດຮອດມານາງບໍ່? ໂດຍ. ອໍ ເອື້ອງເອີຍ ຄິດຮອດມານາງບໍ່? ຄິດຮອດ. ຢາກໄປບໍ່? ຢາກໄປ. ໃຫຍ່ມາກ່ອນເນາະ. ໂດຍ. ພາ ມີແຕ່ຫຼານເບິດ ລູກເຕັມບ້ານ ຫຼານເຕັມເມືອງ. ຄຸນແມ່ ຄຸນເມກ ຄຸນບອນໂທຫາ ພໍ່ຄຸນເມກ ຄຸນບອນໂທຫາ. ຖ້າກໍບໍ່ ໄຂ້ ຍັງໄຂ້ຍັງບໍ່ດີ ຖ້າດີນີ້ຊິໄປພ້ອມກັນມື້ນີ້. ໄຂ້ເປັນໄອຍັງບໍ່ດີເທື່ອ. ຢາກໄປທ່ຽວໄທ ຢາກໄປກິນ KFC. ໄປກິນ KFC ອີກ. ຕອນທຳອິດວາງແຜນວ່າຊິໄປພ້ອມກັນ ສຸດທ້າຍຄູອໍເປັນໄຂ້ບໍ່ສະບາຍ ແລ້ວກໍມື້ນີ້ແຄນໜ້ອຍໜຶ່ງ ແຄນໜ້ອຍໜຶ່ງ ແລ້ວກໍ ແຕ່ວ່າຮອດມື້ນາງ ເຂົານັດໃຫ້ໄປເອົາໃບ ໃບຫຍັງຮູ້ບໍ່ ລິງລິງ? ໃຫ້ໄປເອົາວີຊາຢູ່ວຽງ ໄປເອົາວີຊາຢູ່ວຽງແລ້ວຈຶ່ງໄປ. ໄປ ແລ້ວຈຶ່ງຕໍ່ລົດໄປຝັ່ງໄທ ໄປຮອດວຽງແລ້ວຈຶ່ງໄປໄທຕໍ່ໄດ໋ແມ່ນາງ ບໍ່ແມ່ນວ່າໄປຮອດໄທເລີຍ. ດຽວປ້າອໍຈະໄປທາງເໜືອພີ້ ໄປຮອດໄທເລີຍ ແລ້ວກໍລົງໄປໄທພຸ້ນ ແລ້ວກໍໄປຫາແມ່ນາງຢູ່ກຸງເທບ. ແມ່ນາງຢູ່ກຸງເທບ ໄປບ່ອນ ໂອ້ໂຫ ສວຍໆ ງາມໆ ບ່ອນປ້າອໍຖ່າຍຄລິບຫັ້ນ. ຈະໄຫ້ແລ້ວ. ອ້າວ ຕ້ອງຈົບຄລິບໄວ້ສ່ຳນີ້ກ່ອນ ຈະພັກຜ່ອນແດ່ ຈະພັກຜ່ອນໃຫ້ດີໄຂ້ດີໄອ ກິນຢາໃຫ້ດີໄຂ້ດີໄອແລ້ວຈິໄປນຳແມ່ນາງ. ຖ້າລິງລິງຮຽນເກັ່ງ ມື້ໜ້າແມ່ນາງເຮັດວຽກ ຮຽນຈົບເຮັດວຽກມີເງິນ ຄ່ອຍຊວນແມ່ນາງເຮັດພາສະປອດໃຫ້ ໄດ້ໄປທ່ຽວໄທ ໄດ້ໄປຮຽນຄືແມ່ນາງ. ມີຫຍັງຢາກເວົ້າ? ຝາກແດ່ ຝາກແດ່. ຝາກກົດຕິດຕາມ ກົດກະດິ່ງແຈ້ງເຕືອນໃຫ້ພວກເຮົາ ກົດໄລ ກົດແຊ ຄອມເມັນ ກົດໄລ ກົດແຊ ຝາກຊົມ ຝາກຊົມໂຄສະນາຊ່ອງຂອງຄູອໍໃຫ້ຈົບເນາະ. ຝາກເປັນກຳລັງໃຈໃຫ້ລິງລິງ ຢາກໄປທ່ຽວໄທ ໃຫ້ໄດ້ໄປທ່ຽວໄທແດ່. ຢ່າໄຫ້ລະ. ສະບາຍດີ ສະບາຍດີ ພົບກັນຄລິບໜ້າ ບາຍບາຍ ບາຍບາຍ. ໄປໄທແລ້ວ. ໄປເຮັດຫຍັງ? ໄປຮຽນ ໄປຮຽນຢູ່ປະເທດໄທແລ້ວ. ລິງລິງກໍຢາກໄປນຳ.